ອັນທີສອງນີ້ແມ່ນຊຳລະຜ່ານທະນາຄານ. ຊຳລະຜ່ານທະນາຄານນີ້ກໍບັນດາທ່ານກໍຈະເຄີຍເຫັນແລ້ວເນາະ ແຕ່ຢາກເວົ້າວ່າຂອງພວກເຮົານີ້ມັນທັນສະໄໝຢູ່ບ່ອນໃດ? ຜ່ານມານີ້ແມ່ນຢູ່ແຕ່ລະທະນາຄານຈະມີແບບອອບລາຍ ເພິ່ນເວົ້ານະ. ແບບອອບລາຍກໍຄືວ່າບໍລິສັດນ້ຳປະປາພິມໃບແຈ້ງນ້ຳແລ້ວ ຈະສົ່ງໄຟລ໌ເອກະສານນີ້ໄປໃຫ້ທະນາຄານ ແລະ ເມື່ອລູກຄ້າມາຊຳລະຢູ່ທະນາຄານເນາະ ຜ່ານທະນາຄານແລ້ວ ທະນາຄານກໍຈະສົ່ງກັບມາຫາບໍລິສັດນ້ຳປະປາ ແລະ ບໍລິສັດນ້ຳປະປາຈະມີການປົດໜີ້ ຫຼືວ່າອັບເດດຂໍ້ມູນ. ສຳລັບວິທີການໃໝ່ນີ້ຈະບໍ່ໄດ້ເຮັດແນວນັ້ນເນາະ. ລູກຄ້າຊຳລະແລ້ວ ມັນຈະອອນລາຍຂໍ້ມູນໄປຢູ່ໃນເຊີເວີເລີຍ ຈະບໍ່ໄດ້ສົ່ງໄຟລ໌ເອກະສານໄປໆມາໆ ແລະ ບັນຊີຜູ້ສະຫຼຸບລາຍງານຢູ່ທະນາຄານກໍສາມາດເປີດເບິ່ງ ຫຼືວ່າພິມໃສ່ເຈ້ຍເນາະ ກໍຈະເຫັນບັນດາທະນາຄານຕ່າງໆທີ່ຊຳລະ ແຕ່ລະທະນາຄານຊຳລະເທົ່າໃດ. ສະນັ້ນລະມາຮອດນີ້ ເວົ້າເລື່ອງການຊຳລະຜ່ານທະນາຄານເນາະ.